ບາຍດີ ສະບາຍດີເນາະ. ຫຼັງຈາກເຮັດບົດໄປໄລຍະໜຶ່ງເຈັບຫົວເນາະ ກໍເລີຍມາຄາຍຄຽດໂດຍການມ່ວນກັບ Excel ເນາະ. ເຫັນຢູ່ໃນໂລກໂຊຊຽວເຮົາເນາະ ເລື່ອງຄ່າໄຟເນາະ. ມື້ນີ້ຂ້ອຍກໍເລີຍຊິມາອັດຄລິບກ່ຽວກັບການໄລ່ບິນຄ່າໄຟເນາະ ບິນຄ່າໄຟ ວ່າເຮົາຈະໄປປຽບທຽບກັບບິນຄ່າໄຟຂອງເພິ່ນຜູ້ມາເກັບເງິນນຳເຮົາແນວໃດເນາະ ໂດຍການໃຊ້ສູດ Excel ເນາະ. ໂຕນີ້ຄືສູດ Excel ເນາະ ສູດ Excel ທີ່ຂ້ອຍໄດ້ນຳອອກມາເພື່ອຢາກໃຫ້ທຸກຄົນເບິ່ງງ່າຍເນາະ. ໂຕນີ້ສູດ Excel ເນາະ ພວກນີ້ເນາະ. ເຮົາມາເບິ່ງເນາະ ມາເຂົ້າເລື່ອງເລີຍເນາະ ການບິນຄ່າໄຟແບບໃໝ່ເນາະ ແບບໃໝ່ທີ່ນຳໃຊ້ປັດຈຸບັນນີ້ກຳລັງນຳໃຊ້ເນາະ ກັບແບບເກົ່າທີ່ບໍ່ໄດ້ໃຊ້ແລ້ວເນາະ ມັນແຕກຕ່າງກັນບ່ອນໃດເນາະ? ຄວາມແຕກຕ່າງ ປະໂຫຍດຂອງແບບເກົ່າກັບແບບໃໝ່ມີເນາະ ຂ້ອຍມາໄລ່ເບິ່ງແລ້ວມີເນາະ. ເອົາມາສັງເກດເບິ່ງເນາະ ແຕ່ກ່ອນລາຄາໃບບິນເຮົາມັນຊິເປັນຮູບແບບນີ້ເນາະ 0 ຫາ 25 ກິໂລວັດນີ້ເນາະ 0 ຫາ 25 ກິໂລວັດນີ້ເນາະ. ເບິ່ງໂຕນີ້ ເຫັນເນາະ ແມ່ນ 348 ກີບ. 26 ຫາ 150 ກິໂລວັດ 414 ກີບ. 150 ກິໂລວັດຂຶ້ນເມືອນີ້ 799 ກີບ. ບັດນີ້ຫຼັງຈາກນັ້ນ ລາຄາໄດ້ມີການປ່ຽນແປງປັບປຸງວ່າລົດເນາະ ມາເບິ່ງ 0 ຫາ 150 ກິໂລວັດນີ້ເນາະ 155 ເນາະ. ຖາມວ່າລົດບໍ່? ລົດເນາະ. ຖ້າວ່າເອົາໂຕນີ້ກັບໂຕນີ້ມາສະເລ່ຍກັນ ຖ້າວ່າເອົາ 0 ຫາ 25 ຫາ 26 ຫາ 150 ນີ້ມາສະເລ່ຍກັນນີ້ຈະຕົກຢູ່ 381 ນີ້ເນາະ 381 ຢູ່ນີ້ເນາະ ສະເລ່ຍ ນີ້ 381 ຢູ່ນີ້ເນາະ. ຖືວ່າລົດເນາະ ລົດໄປຫຼາຍເຕີບ ເພາະວ່າເຮົາເອົາສອງອັນນີ້ມາບວກກັນລອງເບິ່ງນີ້ເນາະ ນີ້ ມາສະເລ່ຍກັນເນາະ ມາສະເລ່ຍ ສອງອັນນີ້ສະເລ່ຍກັນ average ເນາະ ສະເລ່ຍສອງອັນນີ້ເນາະ ນີ້ຈະຕົກຢູ່ 381 ແຕ່ວ່າເພິ່ນຫຼຸດໃຫ້ 0 ຫາ 150 ນີ້ ເຫຼືອ 355. ຖາມວ່າຄ່າໄຟຫຼຸດບໍ່? ຫຼຸດເນາະ ຫຼຸດ ໂຕນີ້ຫຼຸດແທ້ເນາະ. ບັດນີ້ໂຕທີສອງເນາະ 150 ກິໂລວັດຂຶ້ນເມືອນີ້ກໍຄື 151 ນີ້ແຫຼະໄປ 51 ເນາະ ກິໂລວັດນີ້ເນາະ ຫຼາຍກວ່າຫຼືເທົ່າກັບເນາະ ອັນນັ້ນນີ້ກໍໄດ້ 151 ກິໂລວັດຂຶ້ນເມືອນີ້ ກໍຄືໝາຍຕ່າງກັນ ໂຕນີ້ວ່າຫຼາຍກວ່າ ນັ້ນນີ້ເນາະ ເພິ່ນກໍຫຼຸດລົງໃຫ້ເນາະ ເຫຼືອ 710 ເນາະ ຫຼຸດລົງໃຫ້ເຫຼືອ 710 ໂຕນີ້ 799 ໂຕເກົ່າ. ເຮົາມາເບິ່ງວິທີຄິດໄລ່ບັດນີ້ ຫຼັງຈາກທີ່ຂ້ອຍໄດ້ສ້າງສູດຂຶ້ນມາແລ້ວ ຂ້ອຍເຮັດສອງແບບເນາະ ພາກັນເຫັນເນາະ. ໃນໜ້າຕ່າງຂອງໃບບິນຈະມີຢູ່ເນາະ ໜຶ່ງ ເລກກົງເຕີຫຼັກໆເນາະ ເອົາຕົວຄວາມສຳຄັນມັນເນາະ ກົງເຕີຄັ້ງກ່ອນ ກົງເຕີຄັ້ງນີ້ ພະລັງງານທີ່ໃຊ້ໃນເດືອນເນາະ ຄືເອົາຕົວນີ້ກັບຕົວນີ້ລົບກັນຫັ້ນແຫຼະເນາະ. ຄັນວ່າລົບກັນກະບໍ່ໄດ້ໃຊ້ຕົວເທົ່າລົບເນາະ ຂ້ອຍໃຊ້ຕົວເທິງເນາະ ໂຕນີ້ບໍ່ພາວົນມັນເນາະ ເອົາຕົວພະລັງງານໃຊ້ໃນເດືອນເລີຍຊະເນາະ. ໂຕນີ້ກໍເອົາໂຕນີ້ລົບກັນກັບໂຕນີ້ ມັນກໍຊິອອກໂຕນີ້ເນາະ ແຕ່ຂ້ອຍເຮັດໃຫ້ມັນພ້ອມກັນສອງອັນຢູ່ນີ້ເນາະ. ໂຕນີ້ບໍ່ພາວົນມັນກໍໄດ້ເນາະ. ມີສອງແບບ ຕົວໜຶ່ງກໍຄືມີແຕ່ 150 ກັບ ຕ່ຳກວ່າ 150 ກັບຫຼາຍກວ່າ 150 ເນາະ. ຕົວນີ້ຄືຕ່ຳກວ່າ 25 ຕ່ຳກວ່າ 150 ຫຼາຍກວ່າ 150 ເນາະ. ມີສາມແບບເກົ່ານີ້ທີ່ບໍ່ໄດ້ໃຊ້ແລ້ວ. ຂ້ອຍໄປເຫັນອັນນ່າ ລາຄາໃບບິນຢູ່ໃນເຟສບຸກເນາະ ສົມມຸດວ່າເນາະ ດຽວຂ້ອຍກໍຊິແຊລົງໄປໃຫ້ເບິ່ງເນາະ ໃບບິນນີ້ເນາະ 98 ນີ້ຄືໃບບິນເຮືອນຂ້ອຍນີ້ 98 ກິໂລວັດຂ້ອຍໃຊ້ເນາະ ມັນເທົ່າໃດເນາະ 98 98 ກິໂລວັດນີ້ ສະແດງວ່າຕ່ຳກວ່າ 150 ເນາະ ຕ່ຳກວ່າ 150 ມັນກໍຈະມາເຂົ້າຢູ່ຫ້ອງ 150 ນີ້ ຕົກຢູ່ 34,790 ມາບວກກັບຄ່າບຳລຸງຮັກສາ ຄິດໄລ່ອາກອນເພີ່ມ ລວມເງິນທັງໝົດ 44,979 ເນາະ ແບບໃໝ່. ແບບເກົ່າບາດນີ້ ແບບເກົ່າ 98 ຄືກັນເນາະ 98 ຄືກັນ ແບບເກົ່າ. ແຕ່ເພິ່ນແຍກອອກມາສອງເລເວວຢູ່ນີ້ເນາະ ສັງເກດສອງເລເວວຢູ່ນີ້ ມີ 25 ກັບ 73 ເນາະ. ເກີນ 25 ຂຶ້ນເມືອນີ້ ຫາ 150 ມີ 73 ເນາະ. ຕົກເປັນເງິນຢູ່ລວມກັນເນາະ 38,922 ໂຕນີ້ 6,000 ຄ່າບຳລຸງຮັກສາໝໍ້ໄຟ ອາກອນເພີ່ມ 4,500 ຕົກຢູ່ 49,524. ເຮົາມາສົມທຽບເບິ່ງໂຕເກົ່າກັບໂຕໃໝ່ ໃຜໜ້ອຍໃຜຫຼາຍເນາະ. ລົບໃຫ້ໂຕນີ້ ສະແດງວ່າໂຕໃໝ່ຖືກກ່ອນເນາະ ໂຕໃໝ່ຖືກກ່ອນ ຊັດເຈນ ຄ່າໄຟຫຼຸດເນາະ. ຖ້າໃຊ້ບໍ່ເກີນ 150 ກິໂລວັດເນາະ ໂຕໃໝ່ຈະຖືກກ່ອນ ຈະຖືກກ່ອນ 4,545 ກີບ ເຫັນໄດ້ຊັດເຈນເນາະ. ພະລັງງານທີ່ໃຊ້ໃນເດືອນສ່ຳກັນ ແຕ່ການຄິດໄລ່ແຕກຕ່າງກັນ. ມາເບິ່ງອີກໃບບິນໜຶ່ງເນາະ ໃບບິນໜຶ່ງ ຄືໃບບິນເຫັນໃນເຟສບຸກໂຕນີ້ເນາະ. ເພິ່ນບອກວ່າຄ່າໄຟເພິ່ນນີ້ ຄ່າໄຟຟ້າເພິ່ນນີ້ເນາະ 263. ເຮົາມາພິມເບິ່ງ 263 263 ເນາະ ນີ້ຄື 263 ເນາະ. ນີ້ ໂຕ 150 ມັນຈະບໍ່ຄູນເນາະ ໂຕ 150 ນີ້ມັນຈະບໍ່ຄູນ ມັນຈະມາຄູນໂຕ 151 ຂຶ້ນເມືອນີ້ເນາະ ໂຕ 151 ຂຶ້ນເມືອນີ້ເນາະ ຄື 263 263 ຈະຕົກເປັນເງິນຢູ່ 186,730 ເນາະ ບວກຄ່າບຳລຸງຮັກສາ ບວກຄ່າອາກອນເພີ່ມ ແລ້ວລວມທັງໝົດອອກມາຢູ່ 212,113 ກີບ. ມາເບິ່ງແບບເກົ່າແບບນີ້ເນາະ ແບບເກົ່າ ອັນດຽວກັນເນາະ 263 ກິໂລວັດທີ່ໃຊ້ໄປເນາະ ແລະເພິ່ນແຍກໃນການຄິດໄລ່ອອກມາເປັນສາມ ຕ່ຳກວ່າ 25 ຕ່ຳກວ່າ 150 ຫຼາຍກວ່າ 150 ອັນນີ້ກໍ 263 ຄືກັນ. ມາເບິ່ງຊ້ຳຢູ່ນີ້ເນາະ ຢ້ານວ່າສູດຂ້ອຍບໍ່ຖືກຈັ່ງຊີ້ເນາະ ມາຢືນຢັນຢູ່ນີ້ນຳ ເຫັນບໍ່ ສາມນີ້ຢູ່ນີ້ເນາະ ຈະຕົກເປັນມູນຄ່າຢູ່ ບວກຄ່າບຳລຸງຮັກສາ ອາກອນ ມູນຄ່າຢູ່ 172,572 ກີບ. ອັນນີ້ໃບບິນເປະກັນເລີຍເນາະ ກັບຢູ່ໃນໃບບິນທີ່ຂອງລູກຄ້າທີ່ເພິ່ນໄປເກັບເງິນເນາະ. ດຽວຂ້ອຍຊິແອັດເຂົ້າໄປໃນເຟສບຸກ ເຈົ້າໄປນຳເບິ່ງເນາະ. ສະແດງວ່າຖ້າເຈົ້າໃຊ້ເກີນ 150 ກິໂລວັດນີ້ນະເນາະ ການຄິດໄລ່ແບບໃໝ່ຈະແພງກ່ອນ 39,000 ເນາະ 39,592 ກີບ 39,592 ກີບ. ສະແດງວ່າເຮັດຈັ່ງໃດເຮົາຊິໃຊ້ແຕ່ລະກົງເຕີນີ້ບໍ່ໃຫ້ເກີນ 150? ໂອ້ຍ ເຂົ້າກົງເຕີຫຼາຍບ່ອນບໍ່? ຖາມທາງພາກໄຟຟ້າເພິ່ນ ເຮືອນໜຶ່ງຂ້ອຍເຂົ້າກົງເຕີໄດ້ສາມໜ່ວຍໄດ້ບໍ່? ແຕ່ໄປເບິ່ງກົດໝາຍຢູ່ໃນໃບບິນໄຟຟ້າເນາະ ເຮືອນໜຶ່ງບໍ່ສາມາດເຂົ້າໄດ້ຫຼາຍກວ່າໜຶ່ງກົງເຕີເນາະ. ສະນັ້ນ ມາຕອນນີ້ມາກັນຄົນລະເຄິ່ງທາງເນາະ ການໄຟຟ້າກັບຜູ້ຊົມໃຊ້ມາກັນຄົນລະເຄິ່ງທາງ. ຖ້າບໍ່ເກີນ 150 ເຮົາຖືກແນ່ນອນແຫຼະ ບໍ່ເກີນ 150 ເປັນຕົ້ນນີ້ 93 ນີ້ເຮົາຖືກແນ່ນອນເນາະ. ຖ້າເກີນ 150 ເຮົາແພງກ່ອນແນ່ນອນ. ນີ້ 263 ນີ້ ແບບໃໝ່ແພງກ່ອນ ຫຼຸບເນາະ. ແຕ່ປົກກະຕິແລ້ວຂ້ອຍຄິດວ່າເນາະ ຂ້ອຍຄິດວ່າສິ່ງທີ່ເພິ່ນໄລ່ມາແບບໃໝ່ນີ້ ກຳລັງນຳໃຊ້ຢູ່ນີ້ເນາະ ຖ້າເປັນໄປໄດ້ເນາະ ຖ້າໄປຄິດໄລ່ແບບເກົ່າ ແບບເກົ່າ ແຕ່ວ່າຕັດເລເວວອອກ ຄືເພິ່ນຕັດເລເວວອອກມາມີສອງເລເວວແບບນີ້ເນາະ ສອງເລເວວແບບນີ້ ຂອງລະດັບຂອງການໄລ່ເນາະ ມັນຊິເປັນແບບນີ້ເນາະ. ມາເບິ່ງໂຕນີ້ຂ້ອຍເຮັດຂຶ້ນມາເນາະ ຖືກຫຼືຜິດຂໍໂທດຂໍອະໄພເນາະ. ນີ້ເນາະ 263 ຄືກັນຢູ່ນີ້ເນາະ ແຕ່ໄລ່ອອກມາສອງເລເວວ ກໍຄືຖ້າເຈົ້າເກີນເນາະ ເກີນ 150 ຖ້າເຈົ້າໜ້ອຍກວ່າ 150 ເນາະ ໃຫ້ເອົາມາຄູນ ຖ້າເຈົ້າຫຼາຍກວ່າ 150 ເອົາໂຕທີ່ເຫຼືອຈາກ 150 ນະມາຄູນ ເຫຼືອຈາກ 150 ຂອງ 263 ນີ້ມາຄູນກັນເນາະ ຈະຕົກຢູ່ 153,000. ໂຕນີ້ເຮົາຈະຖືກກວ່າແບບໃໝ່ທີ່ກຳລັງນຳໃຊ້ຢູ່ເນາະ ແລ້ວຖືກກວ່າແບບເກົ່າເນາະ ແບບເກົ່າທີ່ໄດ້ໃຊ້ມາແລ້ວ ໂຕນີ້ເນາະ. ຖ້າມາຫຼຸດແບບນີ້ ກໍຄື 153,000 ແບບໃໝ່ ຖ້າເປັນໄປໄດ້ທີ່ຈະນຳໃຊ້ເນາະ 153,000 ກີບ. ແບບໃໝ່ທີ່ກຳລັງນຳໃຊ້ຢູ່ 200,000 ລື່ນກັນເທົ່າໃດໂຕນີ້? ມາເບິ່ງ ລື່ນກັນຢູ່ 58,000 ເນາະ. ບັດນີ້ມັນລື່ນກັບແບບເກົ່າທີ່ເຄີຍໃຊ້ຢູ່ແຕ່ກ່ອນແຕ່ກີ້ຫັ້ນເນາະ ລື່ນກັນເທົ່າໃດ? ແບບໃໝ່ ຖ້າເປັນໄປໄດ້ ຖ້າໃຊ້ເນາະ ນີ້ເນາະ ຈະລື່ນຢູ່ 18,000 ເນາະ ນີ້ເນາະ. ສະແດງວ່າຖ້າເປັນໄປໄດ້ໃຊ້ແບບໃໝ່ນີ້ ໂຕແບບໃໝ່ ແຕ່ວ່າຕັດເລເວວອອກແລ້ວ ແລ້ວກໍມາຄິດໄລ່ສະໄຕເກົ່າ ຄືແບ່ງເປັນເລເວວ ແບ່ງໂຊນໄປ 150 ລົງມາໄລ່ 151 ຂຶ້ນເມືອໄລ່ ບໍ່ເອົາຍອດລວມໂຕ 63 ນີ້ມາຄູນຍອດລາຄາທ້າຍນີ້ ບໍ່ເອົາແບບນັ້ນນະ. ສົມມຸດວ່າໄລ່ແຍກໃຜແຍກມັນແບບຄືເກົ່າ ຕ່າງແຕ່ວ່າຕັດຂັ້ນຕອນຂອງໂຕນີ້ລົງ 150 ກັບ 25 ນີ້ນະ ອອກແລ້ວຈະເຮັດໃຫ້ຄ່າໄຟເຮົາຖືກລົງເນາະ. ຂ້ອຍບໍ່ຮູ້ວ່າເພິ່ນຊິວ່າຈັ່ງໃດ ແຊໄປ ຖ້າຜິດພາດກໍຂໍອະໄພເນາະ. ອັນນີ້ຄືສູດທີ່ຕັ້ງໄວ້ເນາະ ເຫັນກັນເລີຍ ເຫັນກັນໄດ້ຊັດ. ເປັນຕົ້ນວ່າ 98 ນີ້ເນາະ ເອົາ 98 ກັບຄືນມາ ນີ້ 98 ຖ້າບໍ່ເກີນ 150 ໂຕນີ້ມັນກໍບໍ່ໄລ່ 151 ມັນກໍບໍ່ໄລ່ ຈະຕົກຢູ່ 44,000 ກີບ 44,979 ກີບເນາະ. ໂຕນີ້ຈະຕົກຢູ່ 44,979 ກີບ ສ່ຳກັນເນາະ ສ່ຳກັນ. ໂຕນີ້ແບບໃໝ່ກຳລັງນຳໃຊ້ຢູ່ ແຕ່ແບບໃໝ່ທີ່ຍັງບໍ່ໄດ້ນຳໃຊ້ນີ້ເນາະ ທີ່ຂ້ອຍເຮັດຂຶ້ນເອງ ທີ່ຂ້ອຍຄິດຂຶ້ນເອງນີ້ເນາະ. ບັດນີ້ ແບບນີ້ແພງກວ່າແບບເກົ່າ ແພງກວ່າໝູ່ເນາະ. ແບບເກົ່າສົມມຸດຕ່ຳກວ່າ 100 ກໍຍັງແພງກວ່າແບບເກົ່າເນາະ. ສະຫຼຸບແລ້ວວ່າເປັນໄປໄດ້ໄລ່ແບບນີ້ເນາະ ແຕ່ປັດຈຸບັນນີ້ມີແຕ່ສອງເນາະ ມີແຕ່ສອງໄຟລ໌ທີ່ໃຫ້ໃຊ້ເນາະ 263 26 ເທົ່າໃດກໍ 68 263 ເນາະ. ແບບລ່າສຸດນີ້ຖືກກ່ອນເຫັນໆເນາະ ຖືກກ່ອນເຫັນໆ. ບັດນີ້ແບບຄິດໄລ່ປັດຈຸບັນເນາະ ປັດຈຸບັນນີ້ ທວນຄືນເນາະ ປັດຈຸບັນນີ້ເນາະ ໂຕນີ້ແບບຄິດໄລ່ໃໝ່ທີ່ນຳໃຊ້ຢູ່ 263 ແພງກ່ອນເນາະ ແພງກ່ອນ 39,000 ຖ້າໃຊ້ເກີນ 150 ຕ້ອງເຂົ້າໃຈເດ້ເນາະ ຖ້າໃຊ້ເກີນ 150 ກິໂລວັດ ແພງກ່ອນການຄິດໄລ່ແບບເກົ່າ. ຖ້າໃຊ້ຕ່ຳກ່ອນ ໃຫ້ຄິດເດ້ເນາະ 98 ນີ້ ໃຫ້ເອົາ 100 ຊະນີ້ 100 ນີ້ແມ່ນຖືກກ່ອນເນາະ ແບບໃໝ່ຖືກກ່ອນ ນີ້ແບບໃໝ່ຖືກກ່ອນ 45 ກັບ 50 ນີ້ ເພິ່ນມາໃຫ້ຄົນລະເຄິ່ງທາງຕອນນີ້. ແຕ່ບັນຫາກໍຄື ແຕ່ລະຫຼັງເຮືອນນີ້ນະ ມັນໃຊ້ເກີນ 150 ກິໂລວັດຢູ່ແລ້ວ. ມີແຕ່ເຮືອນທີ່ບໍ່ມີແອບໍ່ ຈັ່ງຊີ້ ບໍ່ມີເຄື່ອງໃຊ້ໄຟຟ້າແບບເຮືອນຂ້ອຍນີ້ເນາະ ບໍ່ມີເຄື່ອງໃຊ້ໄຟຟ້າຫຼາຍ ແອກໍບໍ່ມີເນາະ ແອອາກາດຈັ່ງຊີ້ ແມ່ນເສຍແຕ່ 90 ບໍ່ເກີນ 100 200 ປະມານນີ້ແຫຼະ. ເດືອນໃດທີ່ມັນແພງໆ ກໍຕິດໜີ້ສອງສາມເດືອນດອກ ມັນຈຶ່ງແພງເນາະ. ບາດນີ້ມາເບິ່ງວິທີໃຊ້ສູດເນາະ ໃຊ້ສູດ ໂດຍທີ່ຂ້ອຍໃຊ້ສູດເນາະ ເບິ່ງເນາະ ມາເບິ່ງການໃຊ້ສູດບາດນີ້ເນາະ. ການໃຊ້ສູດກໍຄືສູດທີ່ຂ້ອຍໃຊ້ເນາະ ສູດທີ່ຂ້ອຍໃຊ້ກໍມີແຄ່ການໃຊ້ຕົວນີ້ເນາະ if ຕົວນີ້ເນາະ if ເງື່ອນໄຂ if ເງື່ອນໄຂເນາະ ນີ້ເນາະ if ເງື່ອນໄຂນີ້ເນາະ E ເນາະ E ກໍຄືຫ້ອງ E ນີ້ເນາະ ຫ້ອງຄໍລັມ E ນີ້ເນາະ ນີ້ຫ້ອງຄໍລັມ E ນີ້ເນາະ E4 ແຖວ 4 ນີ້ເນາະ ສີຟ້າເນາະ ສັງເກດສີຟ້ານີ້ເນາະ ຕົວໜັງສືສີຟ້າ ບລັອກສີຟ້າເນາະ ມັນຈະໄປນຳກັນເນາະ ນ້ອຍກວ່າ ຫຼື ເທົ່າກັບ 150 ຈຸດ number value ເນາະ number value E4 ນີ້ເນາະ ແລ້ວກໍຈຸດ ໃຫ້ maximum ມັນນະ 150 ນີ້ ເຫັນບໍ່? ຖ້າມັນເກີນ 150 ມາ ເຮົາກໍໃຊ້ອີກ ຖ້າວ່າໂຕ E4 ເນາະ ໃຫຍ່ກວ່າ ຫຼື ເທົ່າກັບ 150 ເນາະ ໃຫ້ເອົາ E4 ນີ້ລົບໃຫ້ 150 ລົບໃຫ້ມັນເຫຼືອ 151 ລົບ 150 ກໍເປັນໜຶ່ງເນາະ ກໍຈຸດສູນ. ຖ້າຕ່ຳກວ່າ 150 ໃຫ້ມັນເປັນສູນເນາະ. ນີ້ເນາະ ສັງເກດເຫັນເນາະ ໃຫ້ເວລາເບິ່ງເນາະ ໃນການໃສ່ສູດເນາະ. ສູດຄືກັນເນາະ ຄືກັນກັບແຕ່ລະບ່ອນຄືກັນເນາະ. ໂຕນີ້ຄືກັນເນາະ ໂຕນີ້ຄືກັນ ນີ້ສູດນີ້ຄືກັນເນາະ ສູດທີ່ຕັ້ງຄ່າໂຕນີ້ນະຄືກັນເນາະ ນີ້ນະເນາະ. ແລ້ວແຕ່ເນາະ ແລ້ວແຕ່ເຮົາຂຽນໄປເນາະ ຜົນລັບມັນອອກມາໄດ້ ມັນກໍຖືວ່າໂອເຄເນາະ. ເຮັດຈັ່ງໃດກໍໄດ້ໃຫ້ຜົນລັບມັນອອກມາເນາະ ອັນດຽວກັນເນາະ ປ່ຽນແຕ່ເຄື່ອງໝາຍໃຫຍ່ນ້ອຍຊື່ໆເນາະ. ຄໍລັມດຽວ ສັງເກດການນຳສູດກໍຄືສັງເກດເບິ່ງໂຕໜັງສືສີຟ້າ ບລັອກສີຟ້າເນາະ. ໂຕສຸດທ້າຍນີ້ຄືກັນເນາະ ມາຄອມແພນີ້ເນາະ ໂຕນີ້ຄືກັນ ແຕ່ລະເລເວວເນາະ ເຮົາກໍຈາກ 150 ເປັນ 125 ບໍ່ ຈັ່ງຊີ້ ນີ້ເນາະ. ຄືການຢາກເບິ່ງສູດຂອງໂຕໃດໂຕໜຶ່ງ ກໍແຄ່ເຂົ້າວ່າ ຟໍມູລາ ຟໍມູລາເຕັກ ຈັ່ງຊີ້ເນາະ ຕິກເອົາໂຕນີ້ ສົມມຸດວ່າ ເອັນເຕີ ເດ້ ສູດມັນກໍຊິອອກມາໃຫ້ເນາະ ມານຳສູດໂຕນີ້ເນາະ. ບັດນີ້ສ່ວນລາຄາໂຕນີ້ເນາະ ໄດ້ມາຈາກການລວມທັງສອງຫ້ອງນີ້ເຂົ້າກັນເນາະ ຊຳຂອງ F7 ນີ້ເນາະ ນີ້ສີສອງສີ ເຫັນບໍ່? ສີຟ້າມັນໄປວົງອ້ອມເອົາຢູ່ໃສລະ ແມ່ນແຫຼະ ຟໍມູລາມັນແຫຼະເນາະ. F17 ກໍຄືແຖວທີ 17 ແຖວທີ 19 ຈັ່ງຊີ້ເນາະ. ບັດໂຕນີ້ໄລ່ມາຈາກໃສ ເຫັນບໍ່? E18 ນີ້ E ນີ້ 18 ນີ້ເນາະ ຄູນໃຫ້ J ນີ້ ລາຄາທີ່ປັບປຸງແລ້ວນີ້ J18 780 ນີ້ ແລ້ວອາກອນກຳໄລເດ້ ອາກອນເພີ່ມ ມູນຄ່າເພີ່ມມາຈາກໃສ? ເອົາ F16 ບວກໃຫ້ F20 ຄືສີຟ້ານີ້ເນາະ ນີ້ ສີຟ້າໂຕນີ້ເນາະ ນີ້ເນາະ ສີຟ້ານີ້ ບວກກັບສີແດງ ກອບສີແດງນີ້ເນາະ ອອກມາ ຄູນເປີເຊັນອອກມານີ້ ສູດມັນໂຕນີ້ແມ່ນເດີ ໂຕນີ້ກໍແມ່ນ ຂ້ອຍເອົາອອກມາເນາະ ໃຫ້ໂຕນີ້ເທົ່າກັບເນາະ ມູນຄ່າລວມທັງໝົດທີ່ຕ້ອງຈ່າຍ ບວກກັບຄ່າບຳລຸງໝໍ້ໄຟ ຄ່າອາກອນເພີ່ມ ລວມທັງໝົດທີ່ຕ້ອງຈ່າຍເທົ່ານີ້ເນາະ. ນີ້ກໍສູດມັນນີ້ ບວກມືເອົາກໍໄດ້ ຊຳເອົາກໍໄດ້ເນາະ ມີຫຼາຍແບບເນາະ. ອັນນີ້ຄືກັນເນາະ ຄືກັນເລີຍເນາະ ອັນດຽວກັນ ອັນດຽວກັນ ສູດອັນດຽວເລີຍເນາະ ອັນດຽວກັນ ຄູນນີ້ນະ ເນາະ. ເປັນຫຍັງຄືໃສ່ດອນລາໄວ້ເນາະ? ດອນລາເພາະວ່າບໍ່ໃຫ້ເຊວມັນເຄື່ອນເນາະ ບໍ່ໃຫ້ເຊວມັນເຄື່ອນ ການໃສ່ດອນລາ. ນີ້ ໂຕນີ້ກັບໂຕນີ້ເນາະ ກັບໂຕນີ້ແຕກຕ່າງກັນ ຄວາມໝາຍບໍ່ແຕກຕ່າງເນາະ. ການໃສ່ດອນລາໂຕນີ້ຫັ້ນເນາະ ການໃສ່ດອນລາລັອກເຊວໄວ້ນີ້ ເໝືອນກັບວ່າບໍ່ໃຫ້ຫ້ອງໂຕນີ້ນະມັນເຄື່ອນໄປໃສ ເວລາເຮົາຍ້າຍຫັ້ນນະເນາະ ຫ້ອງໂຕນີ້ຫາບໍ່ໃຫ້ມັນເຄື່ອນໄປໃສ ມັນລັອກໄວ້ເລີຍຈັ່ງຊີ້ເນາະ. ນີ້ເນາະ ການນຳໃຊ້ແບບໃໝ່ແບບເກົ່າເນາະ ທົດສອບ ຢາກເອົາໄປໃຊ້ເນາະ ກະແຊັດມາເນາະ ກົດໄລກົດແຊ ແລ້ວຊິສົ່ງໄຟລ໌ນີ້ໃຫ້ເນາະ. ອັນນີ້ການນຳໃຊ້ແບບໃໝ່ເດີ ອັນນີ້ການນຳໃຊ້ແບບເກົ່າ. ໂຕທາງເທິງນີ້ຍັງບໍ່ໄດ້ນຳໃຊ້ເດີ ໂຕທາງເທິງນີ້ຢ່າເວົ້າໄດ້ວ່າເອົາໄປ ໄຟລ໌ໄປແລ້ວໄປໄລ່ໂຕນີ້ ໄປຖຽງເຂົາເນາະ ບໍ່ໄດ້ ຜິດເດ້ເນາະ. ເພາະວ່າພາກລັດເພິ່ນກໍມາຄົນລະເຄິ່ງທາງ ການໄຟຟ້າ ແມ່ນບໍ່ ພາກລັດ ການໄຟຟ້າເພິ່ນເນາະ ເພິ່ນມາຄົນລະເຄິ່ງທາງເນາະກັບເຮົາ. ຖ້າໃຊ້ເກີນ ຕ່ຳກວ່າ 98 ສະຫຼຸບ ຕ່ຳກວ່າ 150 ນີ້ນະ ຖືກກ່ອນແນ່ນອນ ຖືກກ່ອນການຄິດໄລ່ແບບເກົ່າແນ່ນອນນີ້ເນາະ. 149 ນີ້ ເຫັນບໍ່ 64 ກັບ 72 ນີ້ຖືກກ່ອນແນ່ນອນ. ຖ້າໃຊ້ຕ່ຳກວ່າ 150 ຖ້າໃຊ້ເກີນກວ່າ 150 ເປັນ 155 ຈັ່ງຊີ້ ແພງກ່ອນແນ່ນອນ ແພງກ່ອນເຄິ່ງພຸ້ນ. ເພາະວ່າເພິ່ນເອົາຍອດລວມໂຕ 155 ນີ້ມາຄູນໃຫ້ 70 ນີ້ເລີຍ ເພິ່ນບໍ່ໄດ້ແຍກເປັນເລເວວເນາະ. ບໍ່ຄືໂຕກ່ອນທຳອິດເນາະ ແຍກເປັນເລເວວ ແຍກເປັນເລເວວ ແຕ່ວ່າລາຄາຢູ່ນີ້ກໍມີສາມເລເວວເນາະ. ບັດປັດຈຸບັນຖ້າເພິ່ນມາເຮັດເປັນສອງເລເວວເນາະ ແຕ່ສອງເລເວວເພິ່ນເອົາ ຄືເອົາຍອດລວມຄູນຍອດເລີຍເນາະ ມັນກໍເລີຍເຮັດໃຫ້ຄ່າໄຟເຮົາແພງຂຶ້ນຄົບເຄິ່ງເນາະ. ເກີນ 150 ຂຶ້ນໄປ ເພິ່ນກໍເອົາໄປຄູນ 110 ເນາະ 151 ຈັ່ງຊີ້ 710 ຈັ່ງຊີ້ 151 ນີ້ເນາະ ເອົາໄປຄູນເລີຍ. ປົກກະຕິຈະແຍກໆໆມາແລ້ວມາຄູນຕົວຄູນທີ່ວ່າລາຄາມັນແຕກຕ່າງກັນນີ້ເນາະ ແຕ່ເອົາມາຄູນຕົວດຽວມັນກໍແພງກັນເຄິ່ງໜຶ່ງເນາະ. ສ່ວນຕົວໃໝ່ນີ້ເນາະ ເປັນໂຕເຮັດຈິນຕະນາການຊື່ໆເນາະ ນຶກວ່າເພິ່ນຊິຄິດໄລ່ແບບນີ້ເນາະ 151 ຈັ່ງຊີ້ ເກີນໄປໜຶ່ງເນາະ ເອົາໜຶ່ງນະມາຄູນ 710 ຈັ່ງຊີ້ ແລ້ວມັນກໍອອກແຕ່ 710 ໂຕ 150 ຄູນ 355 ມັນກໍຫຼຸດກັນເຄິ່ງໜຶ່ງ ບໍ່ໄດ້ເອົາໂຕຍອດລວມມາຄູນເນາະ ກໍຫຼຸດກັນ 66,000 ໂຕໃໝ່. ສົມມຸດວ່າໄປໃຊ້ນະ ສົມມຸດວ່ານຳໄປໃຊ້ໂຕນີ້. ຈັ່ງຊັ້ນເນາະ ຂໍຈົບໄລຟ໌ ຈົບແຊວິດີໂອເນາະ. ຖ້າຜູ້ໃດຢາກໄດ້ໄຟລ໌ ກົດ follow ກົດແຊໄປ ແລ້ວຊິສົ່ງໄຟລ໌ໃຫ້ເນາະ ໄປສຶກສານຳກັນ. ສູດໂຕນີ້ເນາະ ເຮັດຂຶ້ນມາເພື່ອໃຫ້ທຸກຄົນຮຽນຮູ້ກ່ຽວກັບ Excel ເນາະ ບໍ່ໄດ້ມີຄວາມຄິດທີ່ວ່າຈະໄປອັນນ່າ ເຂົາຮ້ອງວ່າໄປແອນຕີລາຄາຂອງເພິ່ນບໍ່ເນາະ. ເພິ່ນເຮັດມາຈັ່ງໃດ ເຮົາກະຄິດໄລ່ຕາມ ຄິດໄລ່ຕາມເພິ່ນຖືກ ແລ້ວກະບໍ່ເປັນຫຍັງເນາະ ບໍ່ມີບັນຫາ. ເພິ່ນກະຫຼຸດໃຫ້ເຮົາ 50% ຄືເພິ່ນວ່າແຫຼະເນາະ ເພິ່ນວ່າແທ້ ເພິ່ນຫຼຸດແທ້ ແຕ່ວ່າຖ້າເຮົາໃຊ້ຫຼາຍກໍເສຍຫຼາຍຈັ່ງຊີ້ເນາະ. ອັນເຮົາຂໍຈົບໄລຟ໌ ຈົບແຊເທົ່ານີ້ເນາະ.